ກໍແມ່ໄອ້ໂປ້ໄດ້ຢູ່ເນາະ. ໂປ້ ໂປ້ບິໄດ້ເລີຍ. ໂອ້ ໄປຫຸດເຂົ້າໄຮ່ເນາະ. ແນ່ ຈະເບິ່ງນີ້ ມັນອອກແລ້ວ ອອກແລ້ວ. ອອກມາຊ່ວຍວຽກຄອບຄົວແລ້ວ. ເກຣາະໂຍຕະໂຕນາເດ້ ເກຣາະອືໂຍຕະປາມືຈື່ເກ. ມັນມີຈຸໃຜຈຸມັນເດ້. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວ. ຊຶ່ງມື້ນີ້ບ່າວແກ້ວຈະມາໃຫ້ທ່ານຜູ້ຊົມໄດ້ເບິ່ງເປັນຄລິບພິເສດເລີຍທ່ານຜູ້ຊົມເນາະ. ເຊິ່ງຄລິບນີ້ບ່າວແກ້ວບໍ່ເຄີຍໄດ້ຖ່າຍມາກ່ອນ ກໍຄືພາບບັນຍາກາດໃນຍາມເຊົ້າໆ ເຂົາເຈົ້າອອກໄປໄຮ່ເນາະ ໄປໄຮ່ໄປສວນ ເພາະທາງນີ້ເປັນເສັ້ນທາງດຽວທ່ານຜູ້ຊົມ. ເຂົາເຈົ້າໃຊ້ເສັ້ນທາງດຽວ ແລະ ກໍໃຊ້ສາຍນ້ຳດຽວນີ້ຂ້າມໄປຫຸດເຂົ້າໄຮ່ ຫຼືວ່າເຮັດວຽກເຮັດງານຢູ່ຝັ່ງນີ້ເນາະ, ຫຸດເຂົ້າໄຮ່ ແລ້ວກໍໄປສວນເນາະ ຫຼືວ່າໄປລ້ຽງງົວລ້ຽງຄວາຍຢູ່ຝັ່ງນີ້ ທາງບ້ານເກົ່າພີ້ເນາະ. ຄືບ້ານໃໝ່ຢູ່ທາງນັ້ນ ເຂົາເຈົ້າຈະຂ້າມຫ້ວຍໂຕນີ້ເນາະ, ຂ້າມໄປຫຼາຍໆຄົນ ໝົດບ້ານເຂົາເຈົ້ານີ້ແຫຼະເນາະ. ເຂົາເຈົ້າຈະເຈະກະພາ ເຈະກະເຈາະໄປໃນຍາມເຊົ້າໆ ທີ່ເຂົາເຈົ້າອອກໄປວຽກ, ຕອນແລງເຂົາເຈົ້າກັບມາເນາະ, ກັບມາແລ້ວມາຂ້າມຫ້ວຍໂຕນີ້ຄືເກົ່າທ່ານຜູ້ຊົມ ເພື່ອກັບໄປນອນຢູ່ບ້ານໃໝ່ພຸ້ນແຫຼະ. ຈຸດທີ່ນອນຄືຢູ່ບ້ານໃໝ່ ບ້ານຈັດສັນເຂົາເຈົ້າເນາະ, ແຕ່ຈຸດທີ່ເຮັດວຽກມັນຈະກັບໄປທາງພຸ້ນແຫຼະ ບ້ານເກົ່າ ຖິ່ນຖານບ້ານເກົ່າພຸ້ນແຫຼະ. ເຂົາເຈົ້າມີດິນດອນຕອນຫຍ້າຢູ່ຫັ້ນ ເຮັດໄຮ່ເຮັດສວນຢູ່ຫັ້ນເນາະ. ກໍເລີຍເຮົາ ທີມງານເຮົາໄດ້ມາລົງມາອາບນ້ຳ ນ້ຳຫ້ວຍນີ້ ກໍພໍຊາວບ້ານເພິ່ນໄປຍາມເຊົ້າໆ ເພິ່ນໄປໄຮ່ໄປສວນເນາະ ເປັນກຸ່ມເລີຍພີ່ນ້ອງເນາະ ເປັນກຸ່ມເປັນກ້ອນເລີຍ. ໄປຕິດຕາມຊົມນຳກັນເນາະ ໃນ EP ນີ້ເປັນ EP ພິເສດເລີຍທ່ານຜູ້ຊົມ. ຕິດຕາມຊົມນຳກັນວ່າເປັນແນວໃດ ບັນຍາກາດຍາມເຊົ້າທີ່ເຂົາເຈົ້າໄປໄຮ່ໄປສວນເນາະ ໄປຮົ້ວໄປສວນໄປນາພຸ້ນແຫຼະ ຫຼາຍໆຄົນເນາະ ໝົດບ້ານເຂົາເຈົ້າເນາະ. ເນາະ ນີ້ຊິໄປໄຮ່ທ່ານຜູ້ຊົມນີ້. ໂອ້ ຂ້າມມາຈຸດດຽວເລີຍ. ຕາມນັ້ນເນາະ. ຜູ້ສາວໄປແຕ່ເຊົ້າແລ້ວ ໄປຂຸດເຂົ້າແລ້ວບັດນີ້. ໂຍງແກບໍ່ໄດ້ຫຍັງແກ ໂຍງຕະມັນນະ ໂຍງອະ. ກໍແມ່ໄອ້ໂປ້ໄດ້ຫຍັງເນາະ. ເອົາໄປໂກະໄປຂູດເຂົ້າ ປ່ອຍຜົມຄັກຂະໜາດ. ແມ່ທະດາແກ ແມ່ທະກ້ອງນະແກ. ເອີ ໄປແລ້ວພີ່ນ້ອງເອີຍເນາະ ທີມງານເຮົາກໍນຳໄປເລີຍທ່ານຜູ້ຊົມເນາະ. ເອີ ກຳລັງຂ້າມນ້ຳຄືກັນ. ເອີ ມາມເລີແກ ຈະລະເບິນເລີແກ. ເອີຍ ເອີ ຈະລະມາມ ໄມ້ລະເບັນ ເອີ ຜູ້ແມ່ໄງອິນເລີຍ ແມ່ໄງອິນເລີຍ. ເອີ ມີຫຍັງແຕ່ຄຸຍຊ່າງນະ. ເພິ່ນວ່າຄົນກໍງາມ ຖ່າຍກໍງາມ ເພິ່ນວ່າ. ເອີ ຄົນກໍຂີ້ຮ້າຍ ຖ່າຍກໍຂີ້ຮ້າຍ ເພິ່ນວ່າ. ຖ້າແມ່ນຄົນງາມນີ້ ຖ່າຍກໍງາມ ເພິ່ນວ່າ. ໄປເບິ່ງຈຸດພຸ້ນແຫຼະ. ປົກກະຕິຈຸດຊຸມເຂົາຢູ່ນີ້ເນາະ ຂ້າມນ້ຳຂຶ້ນມາແລ້ວກໍມາຖ້າຢູ່ນີ້ເນາະ ພາກັນຖ້າຢູ່ນີ້ແຫຼະ. ຖ້າມາຫຼາຍໆຄົນຈັ່ງອອກໄປພ້ອມກັນທ່ານຜູ້ຊົມເນາະ. ເອົາເດີ ມື່ນເດີແມ່ໃຫຍ່ ຄ່ອຍໆເດີ ພະລາດລົມຢູ່ນີ້ໄດ້ຈັ່ງນັ້ນໄດ໋. ບໍ່ ດຽວມາເຈົ້າເຈອະ ກົກ ຕັນ ແວງ ກະໂມດກັນກິກະ ກະໂມດ. ເອີ ບາດກິນເຫຼືອເອີຍ ດາກະໂມດຊະ ກະໂມດກັນໄປໃຫ້ໄດ້. ໂອ້ ກັນໄປ ກັນໄປໃຫ້ຫະ. ເອີ ເຈົ້າ ໄປ ເອົາໄປທາງນີ້ ເອົາໄປ ໄປ ໄປກັນແນ່ ດຽວຕະລຸ ຕະລຸຫັ້ນ. ໂອ້ ທາງນີ້ກໍຫຼາຍເດີພີ່ນ້ອງເນາະ ນຳເຂົາເຈົ້າບໍ່ທັນແລ້ວ ໄປໄວໄປວ່າແທ້. ເບິ່ງ ແລ່ນເອົາ ແລ່ນເອົາ. ໂອ້ ບົບອີໄດລອຍ. ອີລະບໍ່ ຕະກະບໍ່ ເລະລືໂຢ. ໂອ້ຍ ເມື່ອຍວ່າ. ເອີ ເບິ່ງໜ້າຜູ້ສາວຊັດໆກ່ອນ. ໂອ້ ເມື່ອຍພີ່ນ້ອງ ທີມງານເຮົາແລ່ນເອົາເລີຍເນາະ ຢ້ານບໍ່ທັນເພິ່ນ. ໂອ້ໂຫຍ ຈັກໜ້ອຍຊິໄປບ່ອນເພິ່ນຮູດເຂົ້າພຸ້ນແຫຼະ. ເຮົາຊິເມືອອາບນ້ຳກັນທ່ານຜູ້ຊົມເນາະ ຈັກໜ້ອຍຊິນຳໄປບ່ອນຈຸດເຂົາເຈົ້າຮູດເຂົ້າໄຮ່ເນາະ ໄປເບິ່ງນຳກັນ. ເບິ່ງເສັ້ນທາງເນາະ ຄັນໄປໄດ້ເຮົາຊິໄປ ຄັນໄປບໍ່ໄດ້ກໍບາງທີເຮົາບໍ່ໄດ້ໄປເນາະ ມັນໄກ ໄຮ່ເຂົາເຈົ້າມັນໄກທ່ານຜູ້ຊົມເນາະ ຂຶ້ນພູພຸ້ນເດ້ ພຸ້ນແຫຼະ ຢູ່ໂນນພູພຸ້ນແຫຼະ ໄຮ່ເຂົາເຈົ້າ ໄປໄກພຸ້ນແຫຼະເນາະ. ແມ່ໃຫຍ່ເພິ່ນນີ້ນຳຫຼັງເລີຍເພິ່ນວ່າ ໃຫ້ລູກຫຼານໄປກ່ອນເນາະ. ໃຫ້ລູກຫຼານໄປກ່ອນ ໄປນຳຫຼັງກໍໄດ້ເພິ່ນວ່າ. ອີກຸ້ມເດີ ກຳລັງຂ້າມນ້ຳຢູ່. ນີ້ ອີກຸ້ມກຳລັງຂ້າມນ້ຳ. ອັນນີ້ຂ້າມຜູ້ດຽວນີ້ ບໍ່ໄປນຳໝູ່ເດ້ເພິ່ນນີ້ກະ. ນີ້ແຫຼະພີ່ນ້ອງເອີຍ ວິຖີຊີວິດໃນຊົນນະບົດຍາມເຊົ້າໆ ກຽມອອກໄຮ່ອອກສວນເນາະ ອອກຮົ້ວອອກສວນອອກນາພຸ້ນແຫຼະ ຮູດເຂົ້າຮູດນ້ຳ ຊີວິດບ້ານໆ ທ່ານຜູ້ຊົມເນາະ. ໄປແລ້ວບາດນີ້. ໂມລະຍາດີລົດແກ ລະຍາດີລົດປະ ເອົາລົດໄດ ວິລົດຊິງ ມາດີລົດຊິງເລີຍ. ດີລົດເລາະ ໄດ້ລົດຕະໄໝດີ. ວິລົດຊິງ ມາດີລົດຊິງເລີຍ ສະບາຍ. ມາອີກເດ້ ມາອີກກຸ່ມທ່ານຜູ້ຊົມເນາະ. ຢູ່ນຳຫ້ວຍເນາະ ຈັກໜ້ອຍທີມງານເຮົາຊິອາບນ້ຳຢູ່ນີ້ເລີຍ ຫ້ວຍຕົວນີ້ເນາະ. ເພິ່ນຂ້າມມາຫຼາຍໆຄົນຢູ່ຈຸດນີ້ແຫຼະ ທະຍອຍເຂົ້າມາ ເຂົ້າມາ ທະຍອຍເຂົ້າມາ. ໃນອະນາຄົດນີ້ມີໂອກາດເຂົາຈະເຮັດຂົວຢູ່ນີ້ເນາະ ເອີ້ນຫຍັງເກາະ ຂົວນ້ຳລົ້ນບໍ່ ຫຼືຂົວຈົມນີ້ແຫຼະ ເຈົ້າຈະເຮັດໃຫ້ກັບຊາວບ້ານຢູ່ນີ້ເນາະ ໃຫ້ສະດວກສະບາຍໃນການໄປມາ ກັບໄປໃຊ້ຊີວິດຢູ່ທີ່ສະຖານທີ່ໝ່ອງເກົ່າ ເຮັດໄຮ່ເຮັດນາເຮັດສວນ ກໍຈະເຮັດຂົວຂ້າມຢູ່ນີ້ເນາະ ມັນຈະບໍ່ລົງນ້ຳອີກໃນອະນາຄົດນະ ເຂົາມີແຜນເນາະ ແຕ່ຕອນນີ້ຂ້າມນ້ຳໄປກ່ອນເນາະ. ປຽກເບິດແລ້ວລອງເທົ້າ ໃສ່ລອງເທົ້າກໍປຽກເບິດແລ້ວ ຂ້າມນ້ຳຫັ້ນ. ມາພັກເຊົາຢູ່ນີ້ປະມານ 30 ກວ່າຄົນເນາະ. ເປັນກຸ່ມເດ້ ເຂົາເຈົ້າໄປເດ້ ຖ້າຢູ່ນີ້ແລ້ວກະອອກໄປນຳກັນທ່ານຜູ້ຊົມ. ອັນນີ້ກຸ່ມຍ່ອຍນີ້ເນາະ ກຸ່ມຍ່ອຍນີ້ເຂົາເຈົ້າໄປເລີຍ ກຸ່ມຍ່ອຍນີ້. ຄັນກຸ່ມຫຼາຍໆແມ່ນເຂົາເຈົ້າຖ້າກ່ອນເດ້. ໂອ້ໂຫຍ ເສັ້ນທາງພີ່ນ້ອງ. ກູແມ່ກະຢ່າງ ໂຢ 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 ກູໄມ້ ກູໄມ້ ໂຍນໄງຖ່າຍຮູບວາຍ ກົບຢ່າງ. ໂອ້ຍ ຈົນໄດ້ລົມຊະນີ້ເນາະ. ໂອ້ ໄປຮູດເຂົ້າໄຮ່ເນາະ. ແນ່ ຈະເບິ່ງນີ້ ຈັກໜ້ອຍເຂົ້າເຫ່ຍເບິດແລ້ວໃສ່ນີ້ ນີ້ ນີ້. ໂອ້ຍ ຜູ້ສາວມາແລ້ວບາດນີ້ພີ່ນ້ອງເນາະ. ອັນນີ້ທີມຜູ້ສາວເພິ່ນເດີນີ້ເດີ ໄປຮູດເຂົ້າໄຮ່. ນ້ອຍຫຍັງເກາະແກ ເກາະງ່າຍເຕາະຕະເກີຍ ເລືອກບໍ່ ຄືໄປຈຽດໃນຖ່າຍບໍ່. ໄປໄຮ່ແລ້ວທ່ານຜູ້ຊົມເນາະ. ເອົາມາກະຈຽດໄງຖ່າຍ ນັ້ນໄປຮູດເຂົ້າໄຮ່. ແໝ ເດີນທາງແລ້ວພີ່ນ້ອງເນາະ. ໂປະ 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 ໄປຮູດເຂົ້າບໍ່? ແມ່ນບໍ່? ແມ່ນ. ເບິ່ງ ອ້າຍຖາມກ່ອນ ບໍ່ຟ້າວ ອ້າຍຖາມກ່ອນ ໄກບໍ່ໄຮ່ເຈົ້າຫັ້ນ? ຮະ? ເບິ່ງ ອ້າຍຖາມກ່ອນ ໄກບໍ່ໄຮ່ເຈົ້າ? ໂຍງກັນຕະມັນນະ ໄກບໍ່? ຊິນຳໄປໃຫ້ເດີ. ແນ່ ຜູ້ນັ້ນແລ່ນໄປທາງນັ້ນເລີຍ ເສື້ອແດງຫັ້ນ. ໂອ້ ບໍ່ຍອມຂ້າມທາງນີ້ ທ່ານຜູ້ຊົມເນາະ. ນີ້ ໄປທາງນັ້ນແລ້ວພຸ້ນນະ. ເອົາ ມາອີກຈຸໜຶ່ງ ທ່ານຜູ້ຊົມເນາະ. ມັນມີຫຼາຍໆຈຸເດ້ ຫຼາຍກຸ່ມເນາະ ທ່ານຜູ້ຊົມເນາະ. ບັນຍາກາດເນາະ ໄປຫຸດເຂົ້າຢູ່ໄຮ່ແລ້ວບາດນີ້ ໄດ້ຂ້າມຫ້ວຍໂຕນີ້ຂຶ້ນມາເນາະ ເພາະວ່າໄຮ່ເຂົາເຈົ້າຢູ່ທາງຝັ່ງນີ້ ຢູ່ທາງບ້ານເກົ່າພີ້ ໄຮ່ເຂົາເຈົ້າເນາະ. ຫຸດເຂົ້າໄຮ່ບໍ່? ໄປໄຮ່ເນາະ. ນີ້ ສອດຕຣໍແກ ຫຸດເຂົ້າໄຮ່. ສອດຕຣໍ ໄປໄຮ່ໄປສວນເດີ ໄຮ່ມາ. ລວມຕົວກັນຢູ່ນີ້ ຫຸດເຂົ້າບໍ່? ໂດຍ ຫຸດເຂົ້າໄຮ່ເນາະ. ຫຸດເຂົ້າແລ້ວ ຍາມນີ້ຍາມຝົນນີ້ ເຈະກະຟ້າໃຫຍ່ໆແລ້ວເນາະ. ເອີ ນັ້ນນີ້ແຫຼະ. ໄປເອົາແລ້ວ ຫຸດເຂົ້າ. ໄປແລ້ວທ່ານຜູ້ຊົມເນາະ ເພິ່ນໄປແລ້ວ ພຸ້ນໄຮ່ພຸ້ນ ພຸ້ນຢູ່ເທິງພຸ້ນໄຮ່ພຸ້ນເນາະ ບໍ່ໄກເດ້ຈາກນີ້ ຢູ່ພູພຸ້ນແຫຼະໄຮ່ພຸ້ນເນາະ. ຢູ່ບ້ານໃໝ່ກັບມາເຮັດຢູ່ບ້ານເກົ່າຄືເກົ່າ ຫຸດເຂົ້າຫຸດນ້ຳທ່ານຜູ້ຊົມ. ບັດເຕັມແລ້ວກໍອັດໂຕນີ້ເນາະ ມັນເຕັມແລ້ວເອົາໂຕນີ້ອັດເນາະ. ບໍ່ໄດ້ໃສ່ກະສອບບໍ່? ໃສ່ແຕ່ກະພ້ານີ້ບໍ່? ວິ ບ່າວແກ ແລະກະຈະນັ່ງຕົວບ່າວ ຕົວກະສອບໄປ. ເອີ ກຸຍຕົວໃນເລີຍ. ນີ້ກໍຫຸດເຂົ້າ. ໝໍຍາເອົາຮຽນແກ ຍານະເອົາຮຽນ ກໍໃຫ້ໂງ່ແຫຼະ. ເອີ ໂຮງຮຽນບໍ່ຫຼານນ້ອຍ? ເພິ່ນອອກແລ້ວ ອອກແລ້ວ. ອອກມາຊ່ວຍວຽກຄອບຄົວແລ້ວ ຫຼານນ້ອຍພຸ້ນເນາະ ໄປຫຸດເຂົ້າຄືກັນ. ອອກຈາກໂຮງຮຽນແລ້ວມາຫຸດເຂົ້າຊ່ອຍພໍ່ຊ່ອຍແມ່ໄດ໋ ບາດນີ້ໄດ໋ ເລີ່ມເຮັດພາລະກິດຄອບຄົວແລ້ວບາດນີ້. ນີ້ ໂອ້ ເພິ່ນນີ້ມີກະສອບພ້ອມເດ້ນີ້ເນາະ ໃສ່ເຂົ້ານີ້ ມີກະສອບໃສ່ເຂົ້າ. ນີ້ຫ້ອງໝໍມາຮຽນກະ ເອົາມາຮຽນຍຳ ໝໍໜາ ເອົາຮຽນຊະ ວິ ຈິແກແລະຮຽນໜັງສືແກ ແມ່ນໂຫຍອ່ານລອຍບັນຮຽນ. ບັນຍາກາດທ່ານຜູ້ຊົມເນາະ ຕຽມອອກໄປໄຮ່ແລ້ວ ຫຸດເຂົ້າຫຸດນ້ຳທ່ານຜູ້ຊົມ. ຕອນນີ້ເຂົ້າສຸກ ລະດູເຂົ້າສຸກ ປາຍຝົນຕົ້ນໜາວທ່ານຜູ້ຊົມເນາະ. ນີ້ບາງກຸ່ມກໍກຳລັງຍ່າງຂຶ້ນມາເນາະທ່ານຜູ້ຊົມ. ນີ້ຍ່າງຂຶ້ນມາແລ້ວທ່ານຜູ້ຊົມ. ສົມຄວນເດ້ ຍ່າງໄປຮອດພຸ້ນ ໝົດບ້ານເລີຍເນາະ. ໝົດບ້ານໂລດແລ້ວນີ້ ຖືວ່າກັບໄປເຮັດບ່ອນເກົ່າພຸ້ນນະ ໝົດບ້ານເລີຍນະ ຍ້າຍແຕ່ບ່ອນຢູ່ບ່ອນໃໝ່ ແຕ່ວ່າບ່ອນທຳມາຫາກິນມັນຢູ່ຈຸດເກົ່ານະທ່ານຜູ້ຊົມ. ການເຮັດໄຮ່ເຮັດນາເຮັດສວນເພິ່ນຍັງຢູ່ໝ່ອງເກົ່າເນາະ ແຕ່ວ່າຍ້າຍໝ່ອງຢູ່ຊື່ໆ. ມາອີກ ເກ ໄມ້ເອາະກະນຸນຍາວເດ້ ຍະມືໂຣນະ. ເອີ ຈຸດສຸມຢູ່ນີ້ເດ້ຈານເອີຍ ມາຖ້າຢູ່ນີ້ເດ້ ຖ້າມາລວມຕົວຫຼາຍໆຄົນແລ້ວຈັ່ງໄປພ້ອມກັນເດ້ບັດນີ້. ເກຣາະໂຍຕະໂຕນາເດ້ ເກຣາະອືໂຍຕະປາມືຈື່ເກ. ມາດ ມາດແຮນໃຫ້ ຊອດ ມາດຈຸ. ເອີ ເດີນປອກປອກລອກ. ຊອດໜຶ່ງເຍົາ ຫຼືຊອດອັນຕະລາບຶມ? ຊອດເຍົາ ຊອດເຍົາ. ໂອ້ ໝົດແຮງເດ້ ໄມ່ຖ່າຍນະງ່າຍ ໝົດແຮງເດ້. ເອົາແຮງກັນ ຈັນ ເອົາແຮງກັນ. ຊອດກະໂມຍ ຕຣອກກະຊາຍ ຕຣອກກະຊາຍ. ໂອ້ ແນວເຂົ້າເຈົ້າເດ້. ເຂົ້າເຈົ້າ ມັນຮູດແນວເຂົ້າເຈົ້າເລີຍ. ຖ່າຍ ຖ່າຍດະເດ ແກ້ວຕີ. ເພິ່ນວ່າຖ່າຍເອົາແທ້ ເພິ່ນອັນນັ້ນ ຈັກຊິວ່າແນວໃດນະ. ຈັກຊິວ່າ ຖ່າຍຫຼາຍໆ ເພິ່ນວ່າ. ເອ ຕາລະເຈົ້າ ບໍ່ເງິນກະຈັງ. ເອີ ໄປແລ້ວເນາະ ທາງແລ້ວບາດນີ້ ຍ່າງໄປເປັນກຸ່ມເລີຍ. ມັນມີຈຸໃຜຈຸມັນເດ້. ໄປຖ່າຍງານຕິລອງ. ເອີ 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 ໄປຖ່າຍຮອດໄຮ່ ໄປຖ່າຍຮອດໄຮ່ໂລດ. ໃກ້ບໍ່ໄຮ່ນີ້? ນ້ຳມັນກະໂຍງອະ ຮະ ນ້ຳມັນອະ ເກີດດາໂຍງລະ. ບ່ອນເຫຼືອງໆພຸ້ນຕິ. ແມ່ນ. ຖ່າຍໄດ້ເນາະ. ໄດ້ແລ້ວ. ນຳໄປຮອດໄຮ່ເລີຍບໍ່? ບໍ່ນາ ເຮົາໄປໄກເດ້ຈັນເອີຍ. ໂອ້ຍ ຊິໄດ້ນຳໄປຮອດໄຮ່ເລີຍແຫຼະ. ໂຍງຫຼືແກໄປໄດ້ຫຍ້າແກ ຫຍ້າອວຍແກ. ເຫຼືອງໆ ຢູ່ພຸ້ນບໍ່? ແມ່ນໆໆ. ອໍ ຫັ້ນແຫຼະ ໃກ້ໆ ພຸ້ນນະ ຢູ່ເຫຼືອງຫັ້ນແຫຼະ. ປະມານຫຼັກໜຶ່ງ ກິໂລໜຶ່ງ. 1 ກິໂລເນາະ. ລົດຈັກໄປກໍໄດ້ເດນີ້ເນາະ. ເອີ ເອົາໄປຈອດໄວ້ຕີນພູພຸ້ນແຫຼະ. ໄປແລ້ວ ໄປໄຮ່ແລ້ວທ່ານຜູ້ຊົມ. ລົດຈັກໂຫ້ຍ ປະໂຕເກກະ ເອີ ປະປະໄດงี้ເລີຍ. ລົດຈັກໄປບໍ່ຮອດພຸ້ນນະ. ໂອ້ຍ ໄປແລ້ວພີ່ນ້ອງເອີຍ ຍ່າງແລ້ວ. ການໃຊ້ຊີວິດແບບດັ້ງເດີມເລີຍ ຄືວ່າຍ້າຍໄປຢູ່ຈຸດໃໝ່ເນາະ ຍ້າຍແຕ່ບ່ອນຢູ່ ແຕ່ບ່ອນຫາຢູ່ຫາກິນ ທຳມາຫາກິນ ເຂົາເຈົ້າຍັງຢູ່ໝ່ອງເກົ່າເນາະ ຍັງມາເຮັດໄຮ່ເຮັດນີ້ຄືເກົ່າ ເຮັດໄຮ່ເຮັດສວນທ່ານຜູ້ຊົມ. ຈຸໜຶ່ງທ່ານຜູ້ຊົມ ມີຫຼາຍຈຸເນາະ ເພາະວ່າເບິດບ້ານເຂົາເຈົ້າໄປທາງດຽວເລີຍ. ເອີ ເນາະ ປະໄດນະ ກະນານະ ນັ່ງນະຕຸຕິໂຕປະໄດຫຳ ອັດບົນກີປະໄດທະດາ. ນີ້ມາອີກຈຸໜຶ່ງ. ເອີ ເນາະ ທ່ານຜູ້ຊົມເນາະ ເປັນຈຸ ເປັນຈຸ. ໂຊດໂຊຍາຕະລາເອີ ໂຊດໂຊງ່າຍ ໂຊດໂຕຕະລາໂຊງ່າຍ. ໄປເອົາແຮງກັນເຂົ້າໄຮ່ເນາະ. ແມ່ນ ໆ ໄປເບິດບ້ານເລີຍ ຜູ້ໃດວ່າງກໍໄປຊ່ອຍກັນ. ໄດ້ເຕັມຜູ້ລະກະສອບ ແລ້ວກໍກັບມາບາດນີ້. ໄອ້ໂຍງໄງລະ ກະລອງແກ. ເອີຍ ນີ້ອີກທີມໜຶ່ງນະ ຈຸດໜຶ່ງນະ. ເບິ່ງທຳມະຊາດ ບັນຍາກາດທາງໄປບ້ານເກົ່າ ພີ້ ທາງນີ້ແຫຼະບ້ານເກົ່າເຂົາເຈົ້າ. ລົງພູໂຕນີ້ແມ່ນໂລດແຫຼະ ນີ້ສວນມັນເຂົາເຈົ້າເນາະ. ອັນນີ້ຄືທາງເມືອບ້ານໃໝ່ ຂ້າມໄປຝັ່ງນັ້ນ ທາງຍ່າງຢູ່ເບື້ອງນັ້ນເນາະ ຈະເປັນບ້ານໃໝ່ຢູ່ທາງນັ້ນພຸ້ນ.